ພໍ່ເສືອ ປະມານ 10 ແມັດນີ້ຍັງໄດ້ຍິນຢູ່ເດ້ພີ່ນ້ອງ. ບັດນີ້ມີເດັກນ້ອຍມັນຖາມເຂົ້າມາເນາະວ່າເທົ່າໃດ ຂ້ອຍຢາກໄດ້ຄືກັນວ່າຊັ້ນ. ແມ່ທຸ່ມກໍບອກຂ້ອຍວ່າ ບໍ່ຮູ້ເດ້ວ່າຊັ້ນ ຂອງເຈົ້ານາຍເພິ່ນຊື້ມາໃຫ້. ບັດທີນີ້ຖາມເພິ່ນແລ້ວມື້ນີ້ ເພິ່ນວ່າເກືອບ 3000 ວ້າຍ ເກືອບ 3000 ວ່າຊັ້ນ. ໂອ້ຍ ຖ້າວ່າແມ່ທຸ່ມຊື້ເອງນະ ໂອ້ຍ ແມ່ທຸ່ມບໍ່ຊື້ດອກ. ປະມານນີ້ ສ່ຳຂະໜາດນີ້ນີ້ 500 ແມ່ທຸ່ມກ້າຊື້ຢູ່ພີ່ນ້ອງ. ແມ່ທຸ່ມລາວຄົນຂີ້ງົກເນາະ. ຄັນ 500 ລາວຊື້ຢູ່ສ່ຳນີ້ ຂອງລາວມັກລາວຈັ່ງຊື້ 500 ວ່າຊັ້ນ. ເພິ່ນກໍມາຖາມໃນມື້ເຊົ້ານີ້ ໃຊ້ດີບໍ່ ເພິ່ນວ່າ. ໂອ້ຍ ໃຊ້ດີວ່າຊັ້ນ. ເອົ້າ ເປັນຫຍັງຄືວ່າຮຸ່ງເລີຍຢູ່? ແມ່ທຸ່ມກໍໃຊ້ດີຢູ່ ແຕ່ບໍ່ທັນເຄີຍເຮັດ ຈັ່ງບໍ່ທັນເປັນຊ້ຳ ວ່າຊັ້ນຊະ. ເອົ້າ ເພິ່ນວ່າເກືອບ 3000 ວ່າຊັ້ນ. ໂອ້ ແມ່ນຢູ່ບໍ່? ຖ້າວ່າແມ່ທຸ່ມເອງຊື້ນີ້ ໂອ້ຍ ບໍ່ກ້າຊື້ເດີ ແພງຂະໜາດນັ້ນເນາະ. ມັນຊິມີແບບວ່າເຮົາປ່ອນໃສ່ປຶບ ມັນຊິກຣັບເຂົ້າໂລດນະ ແບບແມ່ເດັກ ເພິ່ນຊິເອີ້ນແມ່ເດັກ ຄັນເຮົາ ທາງເຮົາກໍຊິວ່າ ອັນນັ້ນນະ ອີຫຍັງ ເດັກກ້າ ເພິ່ນເອີ້ນແມ່ເດັກ ກຣັບເຂົ້າໂລດ ແບບບໍ່ໄດ້ຕົກດອກ ບໍ່ໄດ້ຕົກໄປໃສ. ມີຫຼາຍຢ່າງ ນີ້ເພິ່ນກໍ ນີ້ກໍມີສອງສາມອັນ. ນີ້ກໍແມ່ເດັກຄືກັນເພິ່ນວ່າ ແບບຕິດຄໍເສື້ອ. ໂຕນີ້ກໍຂອງລົບກວນລົມວ່າຊັ້ນ. ໂອ້ຍ ລະອະທິບາຍໃຫ້ເບິ່ງ ພີ່ນ້ອງເອີຍ. ຜູ້ທີ່ຖາມເຂົ້າມາເດີ ເກືອບ 3000 ເພິ່ນວ່າ ເອົາບໍ່? ແຕ່ວ່າແມ່ທຸ່ມບໍ່ກ້າຊື້ດອກເດີ ແພງຫຼາຍ ແພງຫຼາຍ. ເພິ່ນໃຫ້ຟຣີນີ້ເອົາຢູ່ ຂອບຄຸນເດີ ເພິ່ນກໍໃຈດີເນາະ. ເຈົ້າວ່າເພິ່ນໃຊ້ແດ່ ເຈົ້າວ່າເພິ່ນໃຊ້ ຂ້ອຍຮູ້ນຳເພິ່ນ ແຕ່ວ່າຂອງກໍຊິດີຢູ່. ບາຍ.